ຢາກໄດ້ຫຍັງກໍເອົາໂລດເດ້ ດຽວຈ່າຍເອງ. ອັນນີ້ຈະເປັນບ້ານລະລາວເດ້ທຸກຄົນ ຫຼືວ່າລະລາວ ລະລາວ ລະລາວ ປະມານນີ້ນະ. ເອ ເຂົາເຈົ້າຂຽນປ້າຍກໍຈະເປັນບ້ານຕຸງໂກງໃນນີ້. ເຮັດຫຼາຍບໍ່ ນາບໍ່? ຫຼາຍ. ໂອ້ຍ ແຕ່ລະປີໄດ້ບໍ່ ປະມານ 100 ສອບ? ຂອງເຮົາຫັ້ນ 100 ສອບ. ໂອ້ ຫາກກິນບໍ່ກຸ້ມ. ເອົາເລີຍ 100 ສອບຍັງບໍ່ກຸ້ມ. ບໍ່ກຸ້ມນະ. ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ເຄົາລົບ ແລະ ຮັກແພງ. ໃນຕອນນີ້ຄົມຢູ່ທີ່ໝູ່ບ້ານຕຸງໂກງອີກເນາະ ແຕ່ວ່າກຸ້ມຢູ່ລຸ່ມໃດ໋. ໃນມື້ວານນີ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ ຈະເປັນບ້ານຕຸງໂກງກຸ່ມທຳອິດໃດ໋ ຫຼືວ່າບາງທີກໍຈະບໍ່ແມ່ນບ້ານຕຸງໂກງເນາະ ແຕ່ວ່າຄົມກໍຍັງບໍ່ຮູ້ຄືກັນວ່າຈະເປັນບ້ານອີ່ຫຍັງໂຕນີ້. ຄົມປະມາດເອົາເລີຍ ແຕ່ວ່າຂະໜົມເຮົາກໍຍັງໜ້ອຍດຽວເນາະ ຊອກຫາບ່ອນຊື້ຂະໜົມກໍຍັງບໍ່ມີ. ໂອ້ ນີ້ຄືເຮືອນຊານບ້ານແປນນະ ວິຖີຊີວິດຊົນເຜົ່າຕະໂອ້ຍເນາະ. ອັນນີ້ຄືຢູ່ເມືອງຕະໂອ້ຍ ແຂວງສາລະວັນ. ບັນຍາກາດກະຮ້ອນແດ່ ແລ້ວກະເຢັນແດ່. ສະບາຍດີອາຈານ ເອົາມາ ອາຈານ ເອົາມາບົນຈິຈາລະ ອາໂຣບ ແຈ ຕໍ່ໂຣບເອັນອຽມ ເລີນີ້ ເຮົາຖາມວ່າໄດ້ອີ່ຫຍັງລະຂອງກິນແມ່ເຖົ້າ ເຮັດຫຍັງລະ ລາວວ່າເຮັດກິນ ໄດ້ຫຍັງລະຂອງກິນ ຜັກນອກ. ໂອ້ ຜັກນອກນີ້ຈະເປັນຜັກໜຶ່ງທີ່ຄົມມັກກິນເລີຍເນາະ ບຳລຸງເນາະ. ສຸດຍອດຫຼາຍ ຈາກຂະໜົມມັນເນາະ. ເອີຍ ໄຕ່ຕົ້ນເດັກນ້ອຍ ພໍດີເຮົາຂະໜົມກໍໄດ້ໜ້ອຍດຽວທຸກຄົນ. ອ້າວ ໝອດນະກະຣູມເຈົ້າລັງເບື້ອຍໃຫ້ໝອດອະ ໝອດກະຣູມລັງ ແຕ່ວ່າຊິລອດກອງຕະລາງເລີຍວ່າຊັ້ນ. ເອົາໃຫ້ເດັກນ້ອຍຂະໜົມ. ໂອ້ຍ ຕາແພງຫຼາຍ ເຢີນາງ ຂະໜົມ. ແວລເມືອແວລແຮເນາະເອີຍ ລະລາວ ລະລາວ. ໂອ້ ຕານຽງກີຕຸງໂກງ. ອັນນີ້ຈະເປັນບ້ານລະລາວເດ້ທຸກຄົນ ຫຼືວ່າລະລາວ ລະລາວ ລະລາວ ປະມານນີ້ນະ. ຢູ່ເທິງມື້ວານນີ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ ກໍຈະເປັນບ້ານຕຸງໂກງ. ຢ່າມາ ເອີຍ ເກ ອ້າວ ຂະໜົມ. ນີ້ວ່າເດີນໂນ ລະບົນງັດ ລະບົນງັດເຕີຍ. ເຮົາຖາມວ່ານ້ຳນີ້ບໍ່ເຄີຍບົກບໍ່ ເພິ່ນວ່າມັນກໍບົກຄືກັນ ຍາມມັນບົກ ຍາມມັນມາກໍມາ ແຕ່ວ່າຝົນໜ້າຈະເຊົາຕົກມື້ຊືນ ມື້ວານນີ້ແຫຼະ ແລ້ວກໍເລີຍໄຄແດ່. ໂອ້ ນ້ຳເຢັນໆ. ອັນນີ້ກໍຄືນ້ຳທີ່ຊາວບ້ານເພິ່ນໃຊ້ຮ່ວມກັນເນາະ ຈະເປັນນ້ຳກອກ. ເຂົາເຈົ້າມາຫຼາຍໆຄົນ ແລ້ວກໍມາຕັກເອົາ ຫຼືວ່າຊັກຜ້າຫົ່ມບໍ່ ນີ້ປະມານນີ້. ນາງ ແຈັດມິນເລີອັນເຮີ ນີ້ດຸຂະໜາດເນາະ ເດັກນ້ອຍນີ້ ຮູ້ຄວາມເດ້ ຄຳຮູ້ ກຳລັງລ້າງຖ້ວຍ. ອັນນີ້ກໍຈະເປັນກະພາເພິ່ນໃສ່ເຄື່ອງຂອງ. ອ້າວ ເຮີ ລຳ ຂະໜົມ ເຮີ ໝໍນະ. ເພິ່ນຢ້ານເນາະ ຍັງເດັກນ້ອຍ. ເຢີມ ຂອບໃຈ ຕາງ ເອົາ ເດັກຍັງນ້ອຍໆນີ້ ຢາຍຂະໜົມໃຫ້ເພິ່ນກ່ອນ. ດຽວຄົມຈະເລາະຫຼິ້ນບ້ານເພິ່ນນີ້ ເລາະໃຫ້ມັນທົ່ວ ແລ້ວກໍຊິຍ່າງໄປທາງເທິງພຸ້ນແຫຼະ. ໃນບ້ານເພິ່ນນີ້ເຮົາກໍ ທີມງານເຮົາກໍເຄີຍມາສອງເທື່ອນີ້ແຫຼະ. ກວ່າແມ່ຈ້າເນາະ. ຢ້ຽມ. ເອົາເດັກນ້ອຍນີ້ ພໍດີເບິດເລີຍຂະໜົມເຮົາ. ເຮີ ກະເລີ ຮ້ອນເນາະ ເພິ່ນກຳລັງອາບນ້ຳຢູ່. ອຸ້ຍ ຢ້ຽມ. ພໍດີເບິດແລ້ວທຸກຄົນ. ໂອ້ ເບິດແລ້ວ. ບ້ານລະລາວ ເປັນເມືອງຕະໂອ້ຍ ແຂວງສາລະວັນ. ໝູ່ບ້ານນີ້ກໍຊິເປັນຊົນເຜົ່າປະສົມປະສານເດ້. ຖ້າຊິວ່າເຂົາເຈົ້າເວົ້າພາສາຕະໂອ້ຍລອຍເລີຍກໍບໍ່ແນ່ ເຂົາເຈົ້າກໍປົນພາສາປະໂກະເດ້ ປະໂກະກະໂດ ເຂົາເຈົ້າກໍປົນນຳໄປເລີຍເນາະ. ບາງຄຳກໍຖືກເປັນພາສາກະໂດ ບາງຄຳກໍຖືກເປັນພາສາປະໂກະ ແລ້ວກໍບາງຄຳກໍຈະເປັນພາສາຕະໂອ້ຍ. ນີ້ໃນໝູ່ບ້ານເພິ່ນ. ໂອ້ ເດັກນ້ອຍຢູ່ຕໍ່ໜ້າ ມັນຊິເອົາຂະໜົມກ່ອນ ແຕ່ວ່າເດັກນ້ອຍປາເປື່ອຍ. ຢ້ຽມ. ອັນນີ້ໃຄແນ່ ໄມ້ກວາດຢັນເນາະ ອາເຢີ ສັດຊື່ໄດ້ຫຼາຍເດ້. ນີ້ກໍລະ ພໍດີລາວຢ້ານ ຜູ້ທີ່ຢ້ານເຂົາເຈົ້າບໍ່ກິນ ຜູ້ທີ່ບໍ່ຢ້ານກໍໄດ້ກິນ. ໂອເຄ. ໂອ້ ເຮືອນຫຼັງນັ້ນກໍງາມ ຈະເປັນເຮືອນກໍ່ສອງຊັ້ນ ຄືເວົ້າໄດ້ ບາງຄອບຄົວກໍພໍຢູ່ພໍໃຊ້ ບາງຄອບຄົວກໍທຸກຍາກ. ບ້ານຂອງເພິ່ນນີ້ເຂົ້າໄປຮອດທາງໃນພຸ້ນເນາະ ເຂົ້າໃນໄປ ໄປທາງພຸ້ນລະ. ດຽວເຮົາຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງນຳກັນເນາະ. ເອະ ເຂົາເຈົ້າຂຽນປ້າຍກໍຈະເປັນບ້ານຕຸງໂກງໃດນີ້. ເມືອງຕາໂອ້ຍ ແຂວງສາລະວັນ. ເຈົ້າຂຽນຈະເປັນບ້ານຕຸງໂກງ ແຕ່ເຂົາເຈົ້າວ່າບ້ານລະລາວ. ບາງທີເພິ່ນຈະຮ້ອງຕາມພາສາຊົນເຜົ່າເນາະ. ບາງທີພາສາຊົນເຜົ່າກໍຈະເອີ້ນແວ່ນລະລາວປະມານນີ້ເດ້. ແຕ່ວ່າຖ້າຂຽນເປັນພາສາລາວກໍບ້ານຕຸງໂກງນະ ໜ້າຈະຕຸງໂກງເໜືອ ຕຸງໂກງໃຕ້. ໝູ່ບ້ານເພິ່ນກໍມີວິດຖ່າຍເນາະ ແຕ່ລະຄອບຄົວ ຄວາມສັງເກດເຫັນ ນີ້ ມີວິດຖ່າຍຈັ່ງຊີ້ເລີຍ. ສະບາຍດີອາຍະ ຕະມາໂປະອາຍະ ໂຈເຕຣໍ ຕະມາໂປະ ຫຼືໄປໃສເນາະ ເພິ່ນມາແຕ່ສວນພຸ້ນແຫຼະນີ້. ຈ່າແກ້ວ ພໍດີຂະໜົມກໍເບິດແລ້ວ. ມື້ນີ້ກໍພາລູກພາຫຼານມານຳ ພາຄອບຄົວມານຳນີ້. ພໍດີໂດກັບແມ່ເພິ່ນກໍຖ້າຢູ່ນີ້ແຫຼະ ຖ້າຢູ່ຮ້ານ. ຢາກໄດ້ຫຍັງກໍເອົາໂລດເດ້ ດຽວຈ່າຍເອງ. ຄົມຢາກເລາະໜ້ອຍໜຶ່ງ ເນື່ອງຈາກວ່າອາກາດມັນຮ້ອນເນາະ ເພາະວ່າເຮົາພາລູກພາເມຍໄປນຳ ພາຄອບຄົວມາສູບອາກາດເນາະ ມາຕາກແດດເບາະ ຕາກຝົນເບາະຈັ່ງຊີ້. ບ່ອນນີ້ກໍຈະເປັນບ່ອນທີ່ຊາວບ້ານເພິ່ນເຮັດຮີດເນາະ ເຮັດຮີດຕາມປະເພນີ ເວລາບຸນສິນກິນທານອີ່ຫຍັງນີ້ ຂ້າງົວ ຂ້າຄວາຍ ຂ້າແບ້ ກໍຈະເປັນບ່ອນຜູກງົວຜູກແບ້ ຂ້າພຸ້ນແຫຼະ ຈຳຜີ. ເພາະວ່າຊາວບ້ານເພິ່ນບໍ່ໄດ້ນັບຖືສາສະໜາອີ່ຫຍັງເນາະ. ກໍມີ FC ພີ່ນ້ອງຄົນໜຶ່ງທີ່ມັກຄອມເມັນໃນຊ່ອງຄົມວ່າ ຜີນີ້ບໍ່ແມ່ນສາສະໜາ ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ ເພາະວ່າໝູ່ບ້ານຄົມແຕ່ກີ້ ພໍ່ແມ່ກໍພານັບຖືຜີບັນພະບຸລຸດຕັ້ງແຕ່ກີ້ແຕ່ກີ້ໄດ໋ ແລ້ວກໍເລີຍບໍ່ຮູ້ວ່າ ຜີນີ້ກະເຂົາຈັດແບບໃດ ຫຼືບໍ່ແມ່ນສາສະໜາບໍ່ ຈັ່ງຊີ້ນະ ກໍຕ້ອງຂໍໂທດຂໍອະໄພ. ເພາະສະນັ້ນໃນໝູ່ບ້ານເພິ່ນນີ້ກໍຄືກັນ ເຂົາເຈົ້ານັບຖືຜີບັນພະບຸລຸດຕັ້ງແຕ່ປູ່ຍ່າສະໄໝແຕ່ກີ້ນຳພາເຮັດໂທນ. ໂອ້ ເຮືອນຕໍ່ໜ້ານີ້ກໍຊິມຸງດ້ວຍຫຍ້າຂັດຫຍ້າຄາ ໜ້າຈະເປັນເຮືອນຄົວເພິ່ນເນາະ. ມຸງຫຍ້າຂັດຫຍ້າຄາ. ໂອ້ ສຸດຍອດ. ສະບາຍດີ. ນີ້ ຕະມາເລະບໍ່ຕະຣວງບໍ່? ອໍ ແຕ່ມາກູໂຮໄມ່ມອນຍາປຸກເນາະ. ຖາມວ່າບໍ່ໄດ້ໄປໄຖນາບໍ່? ເພິ່ນວ່າຍາມນີ້ຍັງບໍ່ທັນຮອດເວລາເຮັດນາເທື່ອເນາະ. ເພາະເຮົາເຫັນຂີ້ຕົມຕິດລົດໄຖເພິ່ນໝົດ ຄິດວ່າເພິ່ນມາແຕ່ນາບໍ່? ເພິ່ນວ່າບໍ່ແມ່ນ ມາແຕ່ເອົາລຳມັນ. ເອີຍ ເດັກນ້ອຍຕົກໄປເລີຍນີ້. ສະດຸດຕົກເລີຍ. ນີ້ເພິ່ນເອົາລຳມັນ. ເອົາໄປຂາຍບໍ່ ຫຼືວ່າປູກເອງ? ໂອ້ ປູກເອງ. ສະແດງວ່າບ້ານເຮົານີ້ເຮັດສວນມັນຫຼາຍກວ່າເຮັດໄຮ່ເນາະ. ເອີ ສວນມັນກັບນາແລ້ວ. ເຮັດໄຮ່ນີ້ຢາກຫຼຸດຜ່ອນແດ່ຈັກໜ່ອຍແລ້ວເນາະ. ບໍ່ມີ ບໍ່ມີເລີຍ. ເອີ ຊົມເຊີຍ ຊົມເຊີຍ. ບາງໝູ່ບ້ານນີ້ເຮົາໄປນີ້ເຂົາເຈົ້າເຮັດນາຫຼາຍ ເຮັດໄຮ່ຫຼາຍກວ່າເຮັດສວນ ແລະ ເຮັດນາ ເພາະວ່າເຮັດໄຮ່ນີ້ກະມີຂໍ້ດີ ແລະ ກະມີຂໍ້ເສຍ. ຂໍ້ເສຍຫຼະ ແມ່ນແຫຼະ ຂໍ້ເສຍກໍຄືວ່າເຮົາເວລາຍາມຈູດເນາະ ເຂົ້າໃຈການເຮັດໄຮ່ ເວລາເຮົາຈູດມັນກະຊິເປັນ ໂອ້ ເຂົາເອີ້ນວ່າຝຸ່ນອີ່ຫຍັງແຫຼະ ປະມານນີ້ແຫຼະ ຄວັນອາຍເນາະ ເສຍຫຼາຍຢ່າງນະ ໄຟ. ແຕ່ວ່າເຮັດນາກັບເຮັດສວນນີ້ດີເດ້ ສວນນ້ອຍເຮົາຈະໄດ້ຈູດ ຈູດເລັກໆນ້ອຍໆ ໂຕທີ່ມັນເສດເຫຼືອ. ນາກໍຍັງຢູ່ ດຽວນີ້ຍັງບໍ່ທັນເຮັດ. ໂອ້ ມັນຍັງບໍ່ຮອດ ແຮງງານນະ. ອໍ ມັນຍັງບໍ່ຮອດຕິ ເດືອນ 6 ເດືອນ 5 ພຸ້ນແຫຼະ. ເດືອນ 5 ຕົກລົງ. ແມ່ນ ກາງເດືອນ 5 ພຸ້ນແຫຼະຊິໄດ້ໄຖ ຍັງອີກ 2-3 ທິດພຸ້ນແຫຼະ. ເອີ ເຮັດຫຼາຍບໍ່ ນາບໍ່? ຫຼາຍ. ໂອ້ຍ ແຕ່ລະປີໄດ້ບໍ່ ປະມານ 100 ສອບ? ຂອງເຮົາຫັ້ນ 100 ສອບ. ໂອ້ ຫາກກິນບໍ່ກຸ້ມ. ເອົາເລີຍ 100 ສອບຍັງບໍ່ກຸ້ມ. ບໍ່ກຸ້ມແລ້ວ ເຮົາ 11 ຄົນ. ອໍ 11 ຄົນ 100 ສອບ ປາຕິໂຕ ຕ້ອງໄດ້ ເຊື່ອຈັກຕີແດ່. ໂອ້ ເຊື່ອຄົນມາກ່ຽວນຳເຮົາແດ່. ໂອ້ ແມ່ນຢູ່ໄດ້ 100 ແຕ່ວ່າເຮົາແບ່ງໃຫ້ເຂົາເຈົ້າເນາະ. ເອີ ບາງທີມັນກໍຮອດມືເຮົາກໍ 30 40 ສອບ 50 ສອບ. ເອີ ແນວມັນເອີຍ ເວົ້າ ເອົາ ຂອບອົກຂອບໃຈເດີ ລູກຫຼານຊິເລາະໜ້ອຍໜຶ່ງ ເລາະບ້ານໜ້ອຍໜຶ່ງ. ອັນນີ້ກໍຈະເປັນບ້ານດາລາວບໍ່ ຫຼືວ່າອັນຕຸງໂກງ? ດາລາວ. ອໍ ດາລາວຕຸງໂກງດ້ວຍ. ໂອ້ ເຈົ້າ ເຈົ້າ ໂດຍ ໂດຍ ໂດຍ. ເພິ່ນວ່າບ້ານຈະເປັນບ້ານຕຸງໂກງ ແຕ່ວ່າກຸ່ມລາລາວ ລາລາວປະມານນີ້. ທີ່ເຮົາເຫັນເຂົາເຈົ້າຕາກເຂົ້ານີ້ກໍຈະເປັນເຂົ້ານາເດີ. ບ້ານເພິ່ນນີ້ບໍ່ໄດ້ເຮັດໄຮ່ ເຮັດນາຫຼາຍກວ່າ ແລ້ວກໍເຮັດສວນ. ໂອ້ຍ ຈັ່ງແມ່ນສະອາດແທ້ບ້ານເພິ່ນນີ້. ສັງເກດເດີ່ນເພິ່ນນີ້ ແທບຈະບໍ່ມີຢາງພລາສຕິກອີ່ຫຍັງ ກໍຍັງມີຢູ່ເລັກໆນ້ອຍໆ ດຳອັນ ຂະໜາດໃນເມືອງກໍຍັງມີເນາະ. ເຂົາເຈົ້າໜ້າຈະບໍ່ຮອດເວລາເກັບ ເວລາອະນາໄມ. ນີ້ແຫຼະໝູ່ບ້ານທີ່ວ່າສະອາດ. ໃບມະຂາມອ່ອນອີກແລ້ວ ເຫັນແລ້ວຄິດຮອດຕົ້ມປາ ຕົ້ມປາຄໍ່. ໃກ້ຊິຮອດຍາມເຮັດນາ ກໍຈະໄດ້ກິນປາຄໍ່ແຫຼະ. ບ້ານເພິ່ນນີ້ກໍມີສັນຍານໂທລະສັບເປັນທີ່ລຽບຮ້ອຍ ແລ້ວກໍມີໄຟຟ້າເປັນທີ່ລຽບຮ້ອຍເດ້. ທຸກຄອບຄົວເຮືອນນີ້ມີວິດໃຊ້ແບບສະອາດສະອາດ ກໍຖືວ່າໂອເຄ. ບ້ານເພິ່ນເລີຍເຮັດນາເຮັດສວນ ແຕ່ວ່າບໍ່ໄດ້ເຮັດໄຮ່. ແຕ່ວ່າການນັບຖືຄືຄົມເວົ້າທຳອິດແຫຼະ ການເຊື່ອຖືຜີບັນພະບຸລຸດ. ອັນນີ້ຈະເປັນເຮືອນຄົວ ມຸງດ້ວຍຫຍ້າຄັດຫຍ້າຄາ ອ້ອມແອ້ມດ້ວຍຜ້າ ໄມ້ໄຜ່. ໂອ້ ທາງຫຼັງນີ້ເດັກນ້ອຍທີ່ວ່າແລ້ວ ນຳນົມຂົມເຂົາກະໂດເລີຍ ເຕັມເລີຍ ເພາະວ່າເຮົາບໍ່ມີຂະໜົມໃຫ້ເຂົາເຈົ້າແລ້ວ ມັນເບິດແລ້ວທຸກຄົນ. ໂອ້ຍ ເນາະ ຕ້ອງຂໍໂທດຫຼາຍໆນຳເພິ່ນ. ກວ້າງເຕີບເດ້ບ້ານເພິ່ນນີ້ ຫຼາຍຄອບຄົວເຕີບເດ້ເນາະ ໄປໃນໄປພຸ້ນ. ແຕ່ວ່າສະໄຕຊົງເຮືອນເຂົາເຈົ້າຄືກັນໝົດເລີຍເນາະ ຕິດໆກັນ. ໂຕນີ້ເພິ່ນໜ້າຈະເຮັດວິດຖ່າຍ ໂອ້ ຄິດວ່າວິດຖ່າຍ ບໍ່ແມ່ນ ຈະເປັນນ້ຳເພິ່ນເຈາະ ເຈາະນ້ຳບາດານນີ້ ໄປຮອດເຮືອນຫຼັງນັ້ນ ມາເຈາະໃໝ່ໆ ໜ້າຈະບໍ່ແພງປານໃດ ເຂົາເຈົ້າເຈາະເນາະ ບໍ່ແພງ ກໍລະດັບ 20 ກວ່າ ຫຼືວ່າ 30 ລ້ານກີບ ແຕ່ບໍ່ຮູ້ວ່າຕົກເງິນບາດວ່າເທົ່າໃດ ເພາະວ່າເນື່ອງຈາກວ່າມັນໄກຕົວເມືອງແດ່ເນາະ ເສັ້ນທາງກະຄືວ່າບາງບ່ອນກະງາມ ບາງບ່ອນກະຍາກ ກະບໍ່ໝາຍຄວາມວ່າໄປບໍ່ໄດ້ ໄປໄດ້ເບິດເນາະ ສະດວກສະບາຍຢູ່. ແຕ່ວ່າຜູ້ທີ່ເຈາະເພິ່ນກໍຢາກໄລ່ແຫຼະ ຕາມທີ່ເພິ່ນຢາກໄດ້ ບໍ່ຕິ. ເຮືອນຫຼັງນີ້ກໍເຮືອນຍາວໆ ຈົນຮອດນີ້ ໜ້າຈະເປັນຍາດຕິພີ່ນ້ອງ. ເອີຍ ບໍ່ຮ້ອນບໍ? ເດັກນ້ອຍນີ້ ເອີ ຕາກແດດໜ້າຈະບໍ່ຮ້ອນປານໃດເນາະ. ນີ້ ເດັກນ້ອຍກໍຍັງບໍ່ໃສ່ເສື້ອ ຖືວ່າບັນຍາກາດໄດ້ດີຢູ່. ເອົາ ນີ້ກໍມຸງດ້ວຍຫຍ້າຄືກັນ ເຮືອນນີ້. ດຽວຄົມຈະຍ່າງເລາະໄປເທິງໜ້ອຍໜຶ່ງ ແລ້ວກໍເຮົາກໍຊິກັບໄປ. ແທ້ຈິງເຮົາເລາະໝົດໝູ່ບ້ານເພິ່ນນີ້ກໍໜ້າຈະດົນເຕີບໄດ໋ ໄດ້ 30-40 ນາທີພຸ້ນແຫຼະ. ແຕ່ວ່າໃນຄລິບນີ້ຄົມຈະເຮັດເລາະໄປໜ້ອຍໜຶ່ງ ປະມານ 10 ປາຍນາທີກໍພໍລະ. ເອະ ອັນນີ້ຈະເປັນ ອໍ ອັນນີ້ຈະເປັນເຮືອນເຂົາເຈົ້າເກີດລູກ ເຂົາເຈົ້າຢູ່ກຳບໍ ຈັ່ງຊີ້ ຢູ່ໄຟ ນີ້ ແມ່ນແຫຼະ. ເນື່ອງຈາກວ່າເຂົາເຈົ້າມາແຕ່ໂຮງໝໍ ເວລາເກີດ ຄອດລູກທຸກຄົນເນາະ ມາແຕ່ໂຮງໝໍແລ້ວ ແລ້ວກໍຢູ່ຕາມຮີດຕາມຄອງເພິ່ນ ກໍຕ້ອງໄດ້ຢູ່ໄຟກ່ອນ ຢູ່ກຳກ່ອນ ປະມານ 3 ມື້ 4 ມື້ ຫຼືວ່າເປັນທິດ ບັດແລ້ວຈຶ່ງຂຶ້ນເຮືອນໃຫຍ່ໄດ້ນະ. ອັນນີ້ຄືຮີດຄອງ ແລະ ປະເພນີເນາະ ຖ້າບໍ່ຢູ່ກຳ ບໍ່ຢູ່ໄຟກໍບໍ່ໄດ້. ເອົ້າ ສະບາຍດີ. ໂອ້ ໄດ້ຫຍັງແລະຈາໂດຍ? ໄດ້ຫຍັງແລະຈາໂດຍ? ອໍ ຂຶ້ນໄປເບິ່ງເພິ່ນກິນເຂົ້າທຸກຄົນເອີຍ. ພໍດີຮອດຕອນທ່ຽງເນາະນີ້. ໂອ້ ຕົ້ມເຂົ້າປຽກບໍ່? ໂອ້ ເພິ່ນຕົ້ມເຂົ້າປຽກນີ້. ຊິໄປໃສລະ? ຊິໄປໄຮ່ບໍ່? ໄປສວນ ໄປນາ? ໄປ ເຈົ້າ ນອນ ເມົາເຫຼົ້າ. ໂອ້ ເມົາຄ້າງ. ໂອ້ ກິນເຂົ້າປຽກ. ເອົາ ອັນນີ້ຄືວິຖີຊີວິດຊາວບ້ານ ເຮືອນຊານບ້ານແປນ. ແຕ່ວ່າມຸງຫຍ້ານີ້ ໂອ້ ເຢັນເນາະ ມຸງຫຍ້ານີ້ ໂອ້ໂຫ. ຖ້າມຸງສັງກະສີນີ້ຢູ່ບໍ່ໄດ້ເນາະ ມັນຮ້ອນ. ກໍໄດ້ຢູ່ ແຕ່ວ່າຄືເວົ້າຫັ້ນແຫຼະ ແຕ່ວ່າມຸງຫຍ້ານີ້ ໂອ້ ເຢັນເລີຍ ປານວ່າເຮົາໃຊ້ເພດານອີ່ຫຍັງສັກຢ່າງນີ້ທຸກຄົນ. ແຕ່ວ່ານີ້ເພິ່ນເຮັດຈັ່ງຊີ້ ໂອ້ ສຸດຍອດຫຼາຍ. ເອົາ ຂອບອົກຂອບໃຈເດີ. ເອົາ ທຸກຄົນ ຕ້ອງຂໍຂອບອົກຂອບໃຈທຸກຄົນ ແລະ ພໍ່ແມ່ພີ່ນ້ອງ ປູ່ຍ່າຕາຍາຍຫຼາຍໆ ທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນການຖ່າຍທຳທີມງານຄົມຊົນເຜົ່າກະໂດ ຫຼືວ່າຄົມເຜົ່າກະໂດໃນມື້ນີ້ ທີ່ໝູ່ບ້ານທຸ່ງໂກງ ກຸ່ມລະລາວເນາະ ຢູ່ທີ່ເມືອງຕາໂອ້ຍ ແຂວງສາລະວັນ. ຈະເປັນບ້ານໜຶ່ງທີ່ຊົນເຜົ່າຕາໂອ້ຍ ແຕ່ວ່າເຂົາເຈົ້າເວົ້າປະສົມປະສານປົນກັບພາສາປະໂກະ ກັບພາສາກະໂດ ແລະ ພາສາຕາໂອ້ຍ. ນີ້ໃນໝູ່ບ້ານເພິ່ນນີ້ກະ ໂອ້ ບັນຍາກາດຖືວ່າຕອນນີ້ຈະເປັນຕອນທ່ຽງ ກະບໍ່ຮ້ອນຫຼາຍປານໃດເນາະ ພໍຕາກແດດໄດ້ຢູ່ ພໍເລາະໝູ່ບ້ານເພິ່ນໄດ້ຢູ່ ແລ້ວກະບໍ່ໜາວເກີນໄປ ບໍ່ຄືໝູ່ບ້ານທີ່ທຸກຄົນໄດ້ຮັບໄດ້ຊົມທຸກຄົນ ໃນມື້ວານມື້ຊືນນີ້ຄົມປ່ອຍ ໂອ້ ໜາວ ໜາວອີ່ຫຼີທຸກຄົນ ໃນບ້ານນັ້ນ. ແຕ່ວ່າບ້ານນີ້ກະໂອເຄຢູ່ ກະບໍ່ໄດ້ມີອີ່ຫຍັງໄດ້ຝາກໄດ້ຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມເນາະ ໃນໝູ່ບ້ານເພິ່ນ ວິຖີຊີວິດຊາວບ້ານແຫ່ງນີ້ ກໍຄືບາງຄອບຄົວກໍພໍຢູ່ພໍໃຊ້ ບາງຄອບຄົວກໍຄືເວົ້າຫັ້ນແຫຼະ ທຸກຄົນໄດ້ເຫັນນະ ອາຊີບຊາວບ້ານຈະເປັນເຮັດນາ ແລະ ເຮັດສວນມັນຕົ້ນ ແຕ່ວ່າໄຮ່ນີ້ເຂົາເຈົ້າວ່າບໍ່ມີແລ້ວ. ຊົມເຊີຍ ຊົມເຊີຍທຸກຄົນ. ກະຂໍສິ້ນສຸດພຽງເທົ່ານີ້ເດີທຸກຄົນເດີ ຫວັງວ່າເຮົາມີໂອກາດໄດ້ມາອີກຄັ້ງໜ້າ ແລະກະໃນມື້ອື່ນຕອນແລງ ເຮົາຈະໄດ້ໄປໄດ້ເຫັນບ້ານໃດ ກໍຝາກຕິດຕາມໄປນຳກັນເດີທຸກຄົນ.